ທຸກຄົນ, ທັກທາຍສະບາຍດີເພື່ອນໆ ທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາພີ່ນ້ອງ. ສາຍລົມທິມ Channel ຄືເກົ່າຄືເດີມອີກແລ້ວ. ມື້ນີ້ຢູ່ທີ່ສະຫວັນນະເຂດພີ່ນ້ອງ ມາຫຼິ້ນ ມານັ່ງກິນກາເຟແບບຊິວໆກັບອ້າຍເພິ່ນນະ. ມານຳກັນສອງຄົນນີ້ພີ່ນ້ອງ ມາວຽກມາງານ. ເປັນໃດ ກາເຟແຊບບໍ່ມື້ນີ້? ສຳພາດເພິ່ນກ່ອນ ແຊບຢູ່ບໍ່? ແຊບ ແຊບ ແຊບ. ກາເຟດັງຂອງສະຫວັນນະເຂດເດ້ທຸກຄົນເນາະ. ຄັກເລີຍ ຢູ່ນອນມາ ຢາກນອນແລ້ວມາກິນໃສ່ແລ້ວວ່າ ຊ່ວງວັບແລ້ວບໍ່? ຊ່ວງວັບ ຊ່ວງວັບ. ເປັນຮ້ານດັງຂອງຢູ່ແຖວເສັ້ນລອງນີ້ພີ່ນ້ອງ ເສັ້ນລອງອັນແຖວໂຮງໝໍແຂວງສະຫວັນນະເຂດທຸກຄົນ. ນີ້ທາງດ້ານຫຼັງທຸກຄົນ ຖືວ່າເຮົາມາຕະຫຼອດເປັນພີ່ນ້ອງ ແຕ່ວ່າບໍ່ໄດ້ຄ່ອຍຖ່າຍຄລິບ. ມື້ນີ້ກໍມີໂອກາດມາແລ້ວກໍຖ່າຍຄລິບໃຫ້ທຸກຄົນໄດ້ເບິ່ງນຳກັນພີ່ນ້ອງ ເລັກໆນ້ອຍໆເນາະ ກ່ອນຊິອອກໄປອີກບ່ອນໜຶ່ງ. ມາໄປເອົາປາຂຶ້ນ ປາຂຶ້ນ ປາຂຶ້ນບໍ່? ປາຂຶ້ນຂອງເດ້ ປາຂຶ້ນຢູ່ຄອງເດ້ທຸກຄົນ. ປອຍ ບ້ານສົມປອຍ ວ່າຊິໄປບ້ານສົມປອຍ ໄປບໍ່ລະ? ຊິໄປບໍ່? ໄປ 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 ໄປເນາະ. ເອີ ໄປ ໂອເຄ ແລ້ວຊິໄປ ໄປຊິເອົາສັ່ງໄດ້. ຮະ? ໄປຊິເອົາສັ່ງໄດ້ໂລ 30. ເອີ ໄປຊິເອົາສັ່ງໄດ້ເດີທຸກຄົນ ໂລ 30 ພັນ ປາຂອງ ປາຂອງ ຄອມເມັນໄວ້ນະທຸກຄົນ. ນີ້ພີ່ນ້ອງມາກິນກາເຟຄາປູຊິໂນເຢັນສອງຈອກ ຈອກ 20 ພັນພີ່ນ້ອງ. ຖືກເນາະ ຖືກກວ່າຢູ່ເຊໂນພີ່ນ້ອງ ເຊໂນຈອກ 25 ຈອກສ່ຳກັນນີ້ແຫຼະ. ແຕ່ວ່າເຊໂນກໍຍິ່ງກາແຟນຊາຍດຽວກັບເພິ່ນນີ້ແຫຼະພີ່ນ້ອງເນາະ ເອົາໄປຂາຍ. ມື້ນີ້ເຮົາເຂົ້າມາສະຫວັນ ບໍ່ໄດ້ຢູ່ເຊໂນ ອອກມານັ່ງຊິວໆກັບອ້າຍເພິ່ນເນາະ. ໄດ້ເບິ່ງບັນຍາກາດດີພີ່ນ້ອງ ມີຄົນມາກໍຫຼາຍເດ້ພີ່ນ້ອງ ມາຫຼິ້ນມາທ່ຽວ ມາກິນກາເຟຊ່ວງທ່ຽງໆ ຫຼັງຈາກເລີກການເລີກງານເນາະ ເພາະວ່າເພື່ອເປັນການອັນແກ້ງ່ວງ ວ່າງ່າຍໆຊະເນາະ ແກ້ງ່ວງແລ້ວມານັ່ງກິນກາເຟໜ້ອຍໜຶ່ງນະ. ມື້ນີ້ທຸກຄົນກໍໂທຫາເດ້ທຸກຄົນ ແຕ່ວ່າບໍ່ໄດ້ໄປຫຼິ້ນນຳເພິ່ນ ເພາະວ່າເຮົາກໍມາວຽກແດ່ ສອງມື້ແລ້ວເພິ່ນໂທ ສອງສາມມື້ ແຕ່ມື້ກ່ອນພຸ້ນເນາະ ແຕ່ເຮົາບໍ່ໄດ້ໄປນະທຸກຄົນ. ມື້ນີ້ຄາວຽກແດ່ ຄາງານຫຼາຍຢ່າງເນາະ ເລີຍບໍ່ໄດ້ອອກໄປຫາເນາະ ກໍເລີຍມື້ນີ້ມາສະຫວັນ ບອກຄືເຫັນໃນຄລິບນະທຸກຄົນ ມາສະຫວັນແລ້ວກໍໄດ້ອອກໄປທຸກຄົນ. ໃນບັນຍາກາດຊິວໆທຸກຄົນເນາະ ກາເຟເຢັນໆຈ້າ. ອັນນີ້ຄືບັນຍາກາດເນາະ ຢູ່ທີ່ແຂວງສະຫວັນນະເຂດນະພີ່ນ້ອງນະ ບັນຍາກາດຖະໜົນເສັ້ນລອງ ເຫັນນຳກັນທຸກຄົນ. ບັນຍາກາດດີ ທາງນອກມີສາວໆນັ່ງ ສາວທະຫານແຈ່ມໆ ຢາອອກທຸກຄົນ. ນີ້ເນາະ ກາເຟເຮົາ ນັ່ງກິນຊິວໆ ບັນຍາກາດຊິວໆ. ວ້າວ ເສັ້ນລອງແຂວງສະຫວັນນະເຂດເນາະ. ວ້າວ ປາຂຶ້ນຈະໄປຖ່າຍເອົາຂະໜາດນັ້ນ. ໂອ້ ຖ່າຍຄລິບບໍ່? ຖ່າຍຄລິບຢູ່ສົມປອຍບໍ່? ໄປກໍໄປ ຈະໄປຫຍັງ ໄປຖ່າຍຄລິບເລີຍ ແຮ່ງມັກໄປຖ່າຍຄລິບ. ຄ່ຳນະ 2 ໂມງເຄິ່ງ. ບັນຍາກາດດີເດ້ທຸກຄົນ ມາວັນນີ້ ນີ້ ວ້າວ ກວ່າຊິໄດ້ມາ. ເຂົ້າໄປທາງໃດໄດ້? ໄປທາງໃດ? ເຂົ້າໄປທາງອັນລຸ່ມປ້ອງຂອງກອງບັນຊາການໄປເລີຍ ນາເຊັງ. ນາເຊັງ. ເອີ ທາງນາເຊັງ. ບັດນັ້ນມີທາງຢູ່ ຕັດໄປເດ້ ທາງອອກ ຕັດເຂົ້າໄປເລີຍ ປະມານ 7-8 ຫຼັກນີ້ນະ. 7-8 ຫຼັກ ບໍ່ໄດ້ 18 ຫຼັກ ເຮົາຢ້ານ 18 ຫຼັກ. ບໍ່ຕົວຈິງ ຄັນບໍ່ນັ້ນກໍບໍ່ໄປ. ເອີ ບໍ່ 12 ໂມງແລ້ວນີ້ ເອີ ນີ້ 1 ໂມງເຄິ່ງ 11 ໂມງເຄິ່ງ ຈອດ 1 ໂມງແລ້ວນີ້ ຂ້າວດຽວໄດ້ໄປນີ້ ເພື່ອໄປກໍມາກັບອີກ ຢ້ານມັນຊ້າເນາະ. ມາກໍຢູ່ລີໃຫ້ມັນ 2 ໂມງແຫຼະ ຢູ່ລີ. ພາຢູ່ລີມາ 2 ໂມງໄດ້. ເຈົ້າເຂົ້າມາຈັກໂມງ? 10 ໂມງ. ສ່ຳກັນນີ້ແຫຼະ ເລີກການພາກັນມາ. ຄົນບໍ່ຫຼາຍ. ເອີ ແຕ່ກະເບິ່ງຕົ້ນຄລິບຊິໄດ້ປານໃດ. ຄົນຫຼາຍເນາະ. ເອີ ສີ່ຫ້າຄົນ ຫຼືວ່າເຂົາບໍ່ໄດ້. ຕອນນີ້ມາຢູ່ທີ່ແຄມຂອງເລີຍທຸກຄົນ. ວ້າວ ວ້າວ ເອົາທູບອີກບໍ່? ເອົາອີກບໍ່ທູບມາ? ເອີ ເອົາທູບອີກບໍ່? ດຽວຊິເອົາທູບໃຫ້. ຕອນນີ້ເຮົາຊິມາຂໍເລກ ຂໍເລກທຸກຄົນ ແຄມຂອງ. ຍັງບໍ່ມີທູບ ເອົາທູບອີກກ່ອນ ເອົາທູບ. ບໍ່ມີທູບເລີຍທຸກຄົນນະ ດຽວເອົາທູບກ່ອນ ເອົາທູບໃຫ້ເພິ່ນບາດໜຶ່ງກ່ອນ ເອົາທູບຕົວນັ້ນເນາະ. ເອີ ດຽວເອົາທູບກ່ອນທຸກຄົນ. ຕອນນີ້ຊິມາບູຊາທູບຕໍ່ທຸກຄົນ. ບໍ່ທັນມີທູບ ໄດ້ແຕ່ທູບຂໍເລກ ທູບຕົວນີ້. ເທົ່າໃດນີ້ຍາຍ? 5,000 ເນາະ. ເອົາທີ່ບັດນີ້ຈັກບາດກ່ອນທຸກຄົນ. ເຮົາຊິມາຂໍພອນຢູ່ທີ່ແຄມຂອງນະ ແຄມຂອງຈ້າ ບັດນີ້ 5,000 ກີບເນາະ ສອງອັນ 10,000. ເອົາແລ້ວໃສ່ເນາະ ໃບ 10,000 ຫັ້ນ. ຄັນຂໍໂຊກຂໍລາບບໍ່? ຄັນລະ 30. ອັນເຄື່ອງບູຊາຢູ່ທາງໜ້າ ເປັນຄັນ ຍາຍ ນັບເບິ່ງດູ ໜຶ່ງ ພໍດີເນາະ ອັນໜຶ່ງ 5,000. ພໍດີ ໄປກ່ອນ ໄປຂໍພອນວັນນີ້ນະພີ່ນ້ອງນະ. ເອົາທູບ ໄດ້ມາແລ້ວທູບທຸກຄົນ ທັງທູບອັນຂໍເລກ ທັງທູບຂໍພອນ ວັນນີ້ ໄປພີ່ນ້ອງ ໄປຂໍພອນກັນ ຂໍພອນຢູ່ທີ່ແຄມຂອງເດີທຸກຄົນ ເພື່ອຊິໄດ້ມາກະດົນໆເທື່ອໜຶ່ງ. ຊຸດກ່ອນກໍມາຂໍພອນນຳເພິ່ນກໍເຮັງໆຢູ່ພີ່ນ້ອງ ມັນໝານເດ້. ມາມື້ນີ້ໝານຕໍ່ເຮັງຕໍ່ທຸກຄົນ. ນີ້ບັນຍາກາດພີ່ນ້ອງ ແຄມຂອງຂອງລາວວັນນີ້ຈ້າ ລິມຝັ່ງໂຂງ ແຂວງສະຫວັນນະເຂດ ປະເທດລາວເຮົາ. ນີ້ເພິ່ນກຳລັງຈູດໄອ ເຮົາມາສອງຄົນຄືເກົ່າຄືເດີມ. ອໍ ລົມພີ່ນ້ອງ ມື້ນີ້ຖືວ່າກໍບໍ່ຮ້ອນປານໃດພີ່ນ້ອງເນາະ ບັນຍາກາດດີຫຼາຍ. ແລ້ວຊິຂໍພອນ ເຮົາຊິຂໍເລກ ຕົວນີ້ໃຫ້ມັນຊິຂໍອັນ ຂໍພອນ ຂໍພອນ ຂໍເລກ ຂໍຫຍັງຫຼາຍໆຢ່າງຫັ້ນແຫຼະທຸກຄົນນະ ໃຫ້ເຮັງໆ ໝານໆ ລ່ຳໆ ລວຍໆ ສຸຂະພາບແຂງແຮງ ປະມານນີ້ເນາະທຸກຄົນ. ມື້ນີ້ມາກັບອ້າຍເພິ່ນທຸກຄົນ ມາຂໍພອນຢູ່ທີ່ແຄມຂອງນະພີ່ນ້ອງ. ບັນຍາກາດໃນວັນນີ້ ພະຍານາກ ໃຫ້ທຸກຄົນເບິ່ງພະຍານາກແຄມຂອງວັນນີ້ ຂໍພອນແລ້ວກໍຂໍເລກນຳ. ນີ້ເນາະ ຄັນເຮົາ ຄົນມັກຊື້ເລກກໍວັນນີ້ ມານີ້ເດີທຸກຄົນ ເດ້. ເອົາ ໃຫ້ເພິ່ນເປັນມືກ້ອງໃນມື້ນີ້ທຸກຄົນ. ເອົາ ເປັນມືກ້ອງໃຫ້ນີ້ ກົດຖ່າຍໄດ້ແລ້ວນະ. ຈູດທູບກັນທຸກຄົນມື້ນີ້ ມາຈ້າ. ຂໍເລກນີ້ທຸກຄົນ ຂໍເລກ. ມື້ນີ້ວັນສຸກ ວັນສຸກແລ້ວຈວດເລີຍທຸກຄົນ ທັງຈວດທັງຂໍເລກ. ມື້ນີ້ບໍ່ແດດປານໃດ ສະບາຍໜ້ອຍໜຶ່ງນະພີ່ນ້ອງ. ມາຫຼິ້ນມາທ່ຽວມາຂໍພອນ ມາວຽກເລີຍຫັ້ນນະເນາະ ໃນວັນນີ້ນັ້ນເອງ. ຈູດທູບທຸກຄົນ ຂໍເລກ ຄວາມຫວັງ ຄວາມຫວັງຂອງຄົນຈົນໆຄືເຮົາ ກໍຄືຊື້ເລກໃຫ້ມັນຖືກທຸກຄົນເອີຍ. ຖ້າບໍ່ຖືກກໍຈົນຕໍ່ໄປ. ມາທຸກຄົນມາ ຂໍພອນທຸກຄົນວັນນີ້. ມາວຽກຢູ່ສະຫວັນແລ້ວກໍເລີຍມາຂໍພອນເລີຍເນາະ ວັນນີ້ເນາະ. ມາທຸກຄົນ ຂໍເລກທຸກຄົນວັນນີ້ ໄດ້ບໍ່? ເດັກທຸກຄົນ ຜູ້ສາວເພິ່ນມາຂໍເລກໄດ້ນີ້ ບໍ່ໄດ້ໃຫ້ເບິ່ງ ເຮົາຊິໃຫ້ເບິ່ງອັນບ່ອນເຮົາຈູດເລກໄວ້ນີ້ທຸກຄົນ. ອັນນີ້ກໍຄືບ່ອນເຮົາຈູດເລກ ເຮົາຈະຂໍເລກໄດ້ບັດນີ້ ລວຍໆ ຈ້າ ລວຍໆ. ອັນນີ້ກໍແມ່ນຂອງອ້າຍເພິ່ນຈູດກິນ. ບັນຍາກາດທຸກຄົນ ມື້ນີ້ເຮົາກໍມາຂໍພອນຄືເກົ່າທຸກຄົນ. ມື້ນີ້ຊິເຮັງບໍ່ເນາະ ມາເບິ່ງນຳກັນທຸກຄົນເນາະ. ນີ້ເດ້ ກຳລັງເຈາະເບິ່ງເລກ ກຳລັງເຈາະເບິ່ງເລກທຸກຄົນ. ມື້ນີ້ເອົາວະນະ ຫັ້ນ ນີ້ໄດ້ຫັ້ນ. ລ່ຳລວຍ ລ່ຳລວຍຄືເກົ່າເດີທຸກຄົນເດີ. ຂໍໃຫ້ລວຍໆເດີບັດນີ້ພີ່ນ້ອງເອີຍ. ຂໍໃຫ້ຖືກເລກສາມໂຕເດີບັດນີ້. ບໍ່ຂໍຫຼາຍ ຂໍສາມໂຕເລີຍນະພີ່ນ້ອງເນາະ. ດຽວຊິພາເບິ່ງພະຍານາກ ບັນຍາກາດພະຍານາກຄືເກົ່ານີ້ພີ່ນ້ອງ. ອັນນີ້ຄືພະຍານາກ ຊິພາເບິ່ງພະຍານາກປະຈຳວັນເກີດຂອງແຕ່ລະວັນຂອງເຮົາຄືເກົ່າຄືເດີມພີ່ນ້ອງ. ບັນຍາກາດຊ່ວງນີ້ ມື້ນີ້ໄຄແນ່ ແຕ່ບໍ່ແດດປານໃດທຸກຄົນ ມັນຈະບົດໆ ນິດໜຶ່ງ. ນີ້ໆ ທຸກຄົນ ນີ້ນະ ປະຈຳວັນເກີດ. ອັນນີ້ຄືວັນຈັນ ຄານທຸກຄົນນະ. ອັນນີ້ພຸດ ພະຫັດ ນີ້ພະຫັດ ນີ້ຄືເຮົາເກີດພະຫັດ ພະຫັດນີ້ທຸກຄົນ ພະຫັດນີ້ເຮົາເກີດ. ສຸກນີ້ເນາະ ເສົາ ວານນີ້ທຸກຄົນ ທິດນີ້ນະ ພະຍານາກປະຈຳວັນເກີດຂອງແຕ່ລະຄົນ ກໍຊິປະມານນີ້ທຸກຄົນ. ສ່ວນເຮົາແມ່ນມາຄືເກົ່າ ຄືເກົ່າ. ໂອ້ຍ ແຄມຂອງ ອັນນ້ຳຂຸ້ນເດ້ພີ່ນ້ອງ ນີ້ນ້ຳຂຸ້ນໆ ເພາະຝົນຕົກເນາະ. ດຽວໃຫ້ເບິ່ງແຄມຂອງໃນມື້ນີ້ທຸກຄົນ ຝົນຕົກຫັ້ນແຫຼະເນາະ. ໃຫ້ເບິ່ງນິດໜຶ່ງທຸກຄົນ ກ່ອນຈະເບິ່ງນ້ຳຂອງ ເບິ່ງພະຍານາກກ່ອນທຸກຄົນ. ນີ້ແຕ່ລະວັນເກີດ ຖ່າຍຄລິບໃຫ້ທຸກຄົນໄດ້ເບິ່ງນຳກັນນະພີ່ນ້ອງນະ. ສາຍລົມຖິ່ນເຊໂນຄືເກົ່າພີ່ນ້ອງເອີຍ. ນີ້ເນາະ ວັນເກີດຂອງແຕ່ລະວັນ ແຕ່ລະຄົນໃນວັນຢູ່ນີ້ແຫຼະທຸກຄົນເນາະ. ນີ້ທຸກຄົນ ວ້າວ ວ້າວເນາະ. ບໍ່ໄດ້ມາດົນເລີຍທຸກຄົນເອີຍ ສອງສາມທິດ ສອງສາມທິດ. ຈິງໆ ເຮົາກໍມາດຸແລ້ວ ວ່າງ່າຍເລີຍເນາະ. ນີ້ເບິ່ງນ້ຳຂອງນີ້ທຸກຄົນ ຂອງນີ້ມັນຢາກຂຸ້ນໆເດ້ບັດນີ້ພີ່ນ້ອງ ເພາະວ່າຝົນຕົກເນາະ ຫຼາຍມື້ແລ້ວ ກໍຂຸ້ນໜ້ອຍໜຶ່ງ. ນີ້ທຸກຄົນ ໂອ້ ວ້າວ ເຫັນບໍ່ ນ້ຳຂອງພີ່ນ້ອງ ໃນຈັງຫວັດມຸກດາຫານທຸກຄົນ. ນີ້ເນາະ ຜ້າແດງໆ ຈະເປັນຜ້າທີ່ເຂົາເຈົ້າຂຽນເນາະ ຂໍພອນ ແລ້ວມາຜູກໃສ່ນີ້ ຊື່ນາມສະກຸນ ສິ່ງທີ່ເຮົາຂໍ ແລ້ວເພິ່ນມາຜູກໃສ່ນີ້ພີ່ນ້ອງ ຜ້າແດງໆ ອັນນີ້ເນາະ. ນີ້ ພະຍານາກເພິ່ນ ອັນນີ້ກໍຄືເກົ່າທຸກຄົນ ກໍຊິໄດ້ມາ ຖ້າເບິ່ງເລກກ່ອນພີ່ນ້ອງ ຈັ່ງໄປວຽກຕໍ່ ເຮົາກໍມີວຽກບ່ອນໄປຫັ້ນແຫຼະ ແຕ່ວ່າຍັງບໍ່ທັນໄດ້ອັນນັ້ນ ແລ້ວມາຂໍເລກກ່ອນ ຂໍພອນກ່ອນ. ນີ້ທຸກຄົນນີ້ ອອກມາແລ້ວ ເລີ່ມອອກມາແລ້ວທຸກຄົນ. ເພື່ອຢາກເຮັງເບິ່ງເອົາເດີ ຄລິບນີ້ໃຫ້ຈົບທຸກຄົນ. ຊິມາແລ້ວ ຊິມາແລ້ວທຸກຄົນ ກຳລັງຊິອອກມາແລ້ວ. ນີ້ ນີ້ ຈອບຢູ່ເດີທຸກຄົນ. ອ້າວ ຄືກັນເລີຍເດ້ນີ້ ຄ້າຍໆເລີຍເດ້ນີ້. ເມືອໄດ້ບັດນີ້ທຸກຄົນເອີຍ ຮຽບຮ້ອຍແລ້ວ ຂໍເລກໄດ້ເລກແລ້ວ ໄດ້ເລກເດັດແລ້ວ ຊິເມືອແລ້ວໄດ້ບັດນີ້ທຸກຄົນ. ຂໍຢູ່ບໍ່ ຂໍຢູ່ບໍ່ເຈົ້ານະ? ບໍ່ໄດ້ຂໍບໍ່ ຂໍຢູ່ບໍ່ເລກນະ? ເອີ ຖືກໄປເນາະ. ດຽວກັບກ່ອນທຸກຄົນ ມື້ນີ້ເຮົາກໍໄດ້ນະ ມັນຍັງຫຼາຍ ມາຂໍເລກຂໍເບີໜ້ອຍໜຶ່ງ ຂໍລ່ຳຂໍລວຍຂໍເຮັງຫັ້ນແຫຼະພີ່ນ້ອງເນາະ ຂໍພອນນຳເພິ່ນພະຍານາກເຮົາ. ດຽວເຮົາກັບກ່ອນມື້ນີ້ທຸກຄົນ ສຳລັບຄລິບນີ້ພົບກັນໃໝ່ຄລິບໜ້າທຸກຄົນນະ. ຄລິບນີ້ຈົບກ່ອນ ບາຍບາຍ ສະບາຍດີ.